ນີ້ ທຸກທີ່ທຸກບ່ອນ ອອກເມຣີຄຣິສມາດເບິດແລ້ວຍາມນີ້. ຂອບຄຸນພະເຈົ້າພີ່ນ້ອງ. ເປັນໃດພີ່ນ້ອງ ສະບາຍດີບໍ່ມື້ນີ້? ຈັ່ງວ່າ ຢູ່ທາງໃດກະເປີດໜັງຂຶ້ນມາກະເຫັນແຕ່ເພິ່ນສະເຫຼີມສະຫຼອງວັນຄຣິສມາດ ເພິ່ນວ່າ ວັນຄ້າຍວັນປະສູດຂອງອົງພະເຢຊູຄຣິດ. ເອແມນ ຂອບຄຸນພະເຈົ້າພີ່ນ້ອງ ວ່າພະເຢຊູຄຣິດມາບັງເກີດແລ້ວ ເພິ່ນວ່າ ສະເຫຼີມສະຫຼອງວັນຄ້າຍວັນເກີດ. ຄຳວ່າວັນຄ້າຍວັນເກີດ ໝາຍຄວາມວ່າມັນບໍ່ແມ່ນເນາະພີ່ນ້ອງ ວັນທີ 25 ບໍ່ແມ່ນໃດ໋ ບໍ່ແມ່ນວັນເກີດຂອງອົງພະເຢຊູຄຣິດ ແຕ່ເປັນວັນທີ່ຄ້າຍສ້າງຂຶ້ນມາເພື່ອນະມັດສະການ ເພື່ອສັນລະເສີນວ່າ ພະອົງໄດ້ມາບັງເກີດແລ້ວນະ. ບໍ່ມີແຕ່ວ່າຮູ້ຈັກວ່າມື້ໃດວັນໃດແທ້ ຕັ້ງແຕ່ປີ 600 600 ປີ ຫຼັງຈາກທີ່ໃນປະຖົມມະການທີ່ເພິ່ນກ່າວມາວ່າ ໃນລະຫວ່າງນັ້ນແຫຼະ ອົງພະເຢຊູຄຣິດມາບັງເກີດນະ. ຈັ່ງວ່າມື້ໃດນັ້ນແນ່ ກໍວ່າເພິ່ນກໍໃຊ້ເອົາເວລາທີ່ການສະເຫຼີມສະຫຼອງການນັ້ນນະ ໃນພະຄຳພີລູກາບົດທີ 2 ຫັ້ນແຫຼະ. ແຕ່ວ່າມັນຖືກກັບເວລາທີ່ ເວລານີ້ນະ ມັນກໍຄືຄ້າຍຄືນະ ແຕ່ເພິ່ນກໍຈັດໃຊ້ເວລານີ້ກໍເປັນວັນຄ້າຍຄືວັນເກີດຂອງພະເຢຊູຄຣິດ. ເອແມນ ຂອບຄຸນພະເຈົ້າ. ສະນັ້ນຈັ່ງວ່າ ຄັນເຮົາຊິມາເວົ້າ ມັນວັນເກີດຂອງພະເຢຊູຄຣິດໄດ໋ ວັນທີ 25 ນີ້ ປະເທດອາເມລິກາຈຶ່ງນັບຖືແທ້ໆນະ ວ່າເຂົາເຈົ້າສ້າງວັນນີ້ຂຶ້ນມາເພື່ອເປັນວັນຮໍລິເດຂອງນານາ ຂອງເຂົາປະຈຳຊາດ ຂຶ້ນມາໃຫ້ຄົນນັ້ນຢຸດພັກ ໃຫ້ນັບຖືວັນນີ້ຄືເປັນວັນຂອງ ນະ ທີ່ພະເຈົ້າສ້າງ ສົ່ງຄວາມສະຫວ່າງລົງມາສູ່ໂລກນີ້. ເອແມນ ຂອບຄຸນພະເຈົ້າ ຄືພະເຢຊູຄຣິດ. ແຕ່ເພິ່ນຈະລົງມາມື້ໃດນັ້ນນະ ເຮົາກໍບໍ່ຮູ້ນະ ແຕ່ພຽງແຕ່ວ່າເພິ່ນກໍບອກວ່າ ເວລານີ້ສະເຫຼີມສະຫຼອງວັນຄ້າຍວັນປະສູດຂອງອົງພະເຢຊູຄຣິດ. ເອແມນ. ສະນັ້ນຈຶ່ງວ່າຢູ່ໃສກໍແລ້ວແຕ່ ຄ້າການຂາຍສິນຄ້າກໍຂາຍດິບຂາຍດີພີ່ນ້ອງ. ຕົ້ນຄຣິສມາດພລາສຕິກກໍຂາຍດີ ດອກໄມ້ພລາສຕິກກໍຂາຍດີ ສຳລັບວັນຄຣິສມາດ ດຳໆ ຂາວໆ ແດງໆ. ໂອ້ ດອກຟືນດອກໄຟຮຸ່ງໄປທົ່ວສາລະພັດ ບ້ານເຮືອນຂອງຜູ້ໃດກໍດີ. ແຕ່ວ່າຜົນໄດ້ຮັບກໍ Made in China ໄດ້ເງິນຫຼາຍນະ ສ້າງຂຶ້ນມາແລ້ວກໍໄດ້ຂອບຄຸນພະເຈົ້າພີ່ນ້ອງ. ອັນນີ້ແຫຼະຈັ່ງວ່າເປັນສິ່ງທີ່ເຮົາກໍລືມຈະຄິດວ່າ ຊີວິດຂອງເຮົາຫັ້ນນະ ບາງເຮົາກໍຍັງຈົມຢູ່ໃນຄວາມມືດຢູ່ ຍັງບໍ່ໄດ້ຮູ້ຈັກວ່າແສງສະຫວ່າງທີ່ເຂົ້າມາໃນໂລກນີ້ຄືອົງພະເຢຊູຄຣິດ ເຮົາກໍບໍ່ທັນໄດ້ຮູ້. ເໝືອນດັ່ງພວກເຮົານີ້ຄືກັນນັ້ນ ຜູ້ຂ້າຈະເວົ້າເລື່ອງຊີວິດຂອງຜູ້ຂ້ານະ ກ່ອນຈະພົບແສງສະຫວ່າງນີ້ກໍ ມື້ນີ້ເປັນມື້ທີ 37 ປີທີ 37 ພີ່ນ້ອງ ທີ່ຜູ້ຂ້າເຂົ້າມາໃນປະເທດອັນນີ້ນະ ພົບກັບແສງສະຫວ່າງ. ອັນນັ້ນຈຶ່ງວ່າວັນທີ ມື້ວັນຄານ 1998 88 ພີ່ນ້ອງ ບໍ່ແມ່ນ 98 1988 ວັນອັງຄານ ວັນທີ 13 ເດືອນດີເຊັມເບີ ຜູ້ຂ້າໄດ້ເຂົ້າມາຕັ້ງຖິ່ນຖານຢູ່ໃນປະເທດອາເມລິການີ້ ຈົນຮອດມື້ນີ້ກໍປີທີ 3 ໄດ້ 37 ປີຖ້ວນແລ້ວພີ່ນ້ອງ. ປີນີ້ກໍນັບໄປມື້ນີ້ ມື້ທີ 1 ຂອງປີ 38 ພີ່ນ້ອງ. ເອແມນ ຂອບຄຸນພະເຈົ້າ. ນີ້ແຫຼະໄດ້ເຂົ້າມາພົບກັບແສງສະຫວ່າງອັນແທ້ຈິງຫັ້ນນະ. ແຕ່ວັນທີ 18 ກໍໄດ້ໄປໂບດພີ່ນ້ອງ ໃນອາທິດນັ້ນ ໄດ້ເຂົ້າໂບດເຂົ້າວິຫານ ໄປນະມັດສະການພະເຈົ້າ ກໍເຖິງເວລາທີ່ເຂົາເຈົ້າຕຽມສະເຫຼີມສະຫຼອງວັນຄຣິສມາດຫັ້ນນະ ກໍບໍ່ຮູ້ວ່າເຂົາເຮັດຫຍັງຫັ້ນນະ ພີ່ນ້ອງ ຕອນນັ້ນກໍໄດ້. ເອເມນ ຂອບຄຸນພະເຈົ້າ ພີ່ນ້ອງ. ເພິ່ນວ່າຄຣິສຕະມາດ ຄຣິສຕະມາດກໍເວົ້ານຳພະເຈົ້ານະ ເພາະວ່າກໍໄປ ເພິ່ນວ່າວັນຄ້າຍວັນເກີດ Jesus birthday of Jesus ເຂົາວ່າ ກໍເອເມນ ຂອບຄຸນພະເຈົ້າ ພີ່ນ້ອງ. ນັ້ນຈຶ່ງວ່າ ອັນນີ້ແຫຼະ ຈຶ່ງວ່າເຮົາໄດ້ມາພົບກັບແສງສະຫວ່າງນະ ກໍເໝືອນກັນກັບພີ່ນ້ອງຫຼາຍໆຄົນ ຫຼາຍໆແສນຄົນຢູ່ປະເທດອາເມລິການີ້ ທີ່ມາຈາກປະເທດລາວເຮົາ ກໍໄດ້ມາພົບກັບແສງສະຫວ່າງອັນນີ້ນະ. ໃຜຈະມາເດືອນໃດກໍແລ້ວແຕ່ ເດືອນ 1 ເດືອນ 2 ເດືອນ 3 ເດືອນ 4 ເດືອນ 5 ເດືອນ 6 ຈົນຮອດເດືອນ 11 12 ມາພີ້ ກໍຈົນຮອດເດືອນ 12 ກໍມາເຫັນໂຕນີ້ນະ. ຜູ້ມາແຕ່ເດືອນ 1 ກໍ ຫຼັງຈາກສະເຫຼີມສະຫຼອງປີໃໝ່ໄປແລ້ວ ກໍມີຫຼາຍແນວທີ່ເຂົາເຈົ້າສະເຫຼີມສະຫຼອງກັນນະ ວັນພໍ່ວັນແມ່ ວັນອີ່ຫຍັງກໍແລ້ວແຕ່ ຈົນມາເຖິງເດືອນ 12 ວັນທີ 25 ເຮົາກໍໄດ້ພົບກັບສິ່ງນີ້ນະ. ເຂົາບອກວ່າວັນຄ້າຍວັນເກີດຂອງພະເຢຊູຄຣິດ ເຂົາເຈົ້າຈັດຂຶ້ນທົ່ວປະເທດນະ ພີ່ນ້ອງ. ທົ່ວປະເທດວັນດຽວຫັ້ນແຫຼະ ພີ່ນ້ອງ. ບໍ່ຄືປະເພນີເຮົາດອກ ປະເພນີລາວເຮົາ ຄູ່ມື້ມາຢູ່ອາເມລິກາກໍ ຄັນປີໃໝ່ກໍຕັ້ງແຕ່ເດືອນ 4 ພຸ້ນແຫຼະ ຈົນຮອດເດືອນ 7 ພີ່ນ້ອງ ແລ້ວຈັກມື້ໃດເປັນປີໃໝ່ກັນແນ່ນະ. ເອເມນ ຂອບຄຸນພະເຈົ້າ ພີ່ນ້ອງ. ອັນນີ້ຈັ່ງວ່າເຂົາເຈົ້າສະເຫຼີມສະຫຼອງວັນທີ 25 ມື້ດຽວທົ່ວປະເທດ ພີ່ນ້ອງ. ນັບຖືວັນນີ້ຄືວັນຄ້າຍວັນເກີດຂອງພະເຢຊູຄຣິດ ເພື່ອໃຫ້ທຸກຄົນໄດ້ລະນຶກເຖິງວັນທີ່ພະເຈົ້າໄດ້ສົ່ງພະເຢຊູຄຣິດເຂົ້າມາໃນໂລກນີ້ນະ ທີ່ນຳແສງສະຫວ່າງນີ້ເຂົ້າມາສູ່ໂລກນີ້. ເອເມນ ຂອບຄຸນພະເຈົ້າ. ແມ່ນ ເປັນອັນວ່າຊັ້ນ ຜູ້ຂ້າກໍຄືຄອບຄົວທີ່ເຂົ້າມາ ທີ່ບໍ່ຮູ້ຈັກຫຍັງນະ ຢູ່ໃນຄວາມມືດ ພີ່ນ້ອງ ບໍ່ຮູ້ຈັກວ່າເຮົາຊິມາຢູ່ໃສຊັ້ນນະ. ເຂົ້າມາໃນແຜ່ນດິນຕອນນີ້ ບໍ່ຈັກວ່າອັນໃດເປັນອັນໃດນະ. ມັນໜ້າແປກ ເຂົ້າມາສິ່ງທີ່ແປກໆ ຄືປະເທດນີ້ບໍ່ມີໃບໄມ້ ເຂົ້າມາບໍ່ເຫັນໃບໄມ້ ກົກໄມ້ບໍ່ມີໃບ ພີ່ນ້ອງ. ເອເມນ ຂອບຄຸນພະເຈົ້າ. ແຕ່ວ່າມາວ່າ ຄືຝົນຕົກລິນແທ້ ເພາະວ່າເພິ່ນຕອນນັ້ນມັນກຳລັງສະໂນ ຝົນຕົກມັນດັງປຸຍໆລົງມານະ. December 13 1988 ພີ່ນ້ອງ. ຂອບຄຸນພະເຈົ້າ ພີ່ນ້ອງ. ຈະເຫັນສະພາບແບບນີ້ນະ ຊີວິດກ້າວເຂົ້າມາຈາກຄວາມມືດສູ່ແຜ່ນດິນທີ່ມີແສງສະຫວ່າງ ໃນວັນນັ້ນ ທັງສີ່ຊີວິດກໍໄດ້ເຂົ້າມາສູ່ແຜ່ນດິນຂອງອາເມລິການະ. ເອເມນ ຂອບຄຸນພະເຈົ້າ ພີ່ນ້ອງ. ອັນນັ້ນຈຶ່ງວ່າໃນ ເຂົ້າມາແລ້ວມາເຫັນແສງສະຫວ່າງໂຕນີ້ນະ ເຫັນດອກຟືນດອກໄຟຫຍັງກໍແລ້ວແຕ່ ກໍບໍ່ໄດ້ເຂົ້າໃຈເຂົາເຈົ້າເຮັດອີ່ຫຍັງດອກ. ສະນັ້ນຈຶ່ງວ່າເມື່ອມາ ເມື່ອໄປໂບດໄປວິຫານ ເຂົາເຈົ້າຈຶ່ງເວົ້າເລື່ອງອັນນີ້ ກໍຈຶ່ງວ່າເວົ້າເລື່ອງພະເຢຊູຄຣິດໃຫ້ຟັງ. ຕັດສິນໃຈເຂົ້າໄປໃນໂບດໃນວິຫານ ໃນອາທິດຕໍ່ມາ ພີ່ນ້ອງ ວັນທີ 18 ຂອງວັນອາທິດຕອນນັ້ນ ກໍໄດ້ເຂົ້າໄປໃນວິຫານ ໃນໂບດ Pentecostal Church ພີ່ນ້ອງ. ໂບດພະວິນຍານ ເພາະເຂົາເຈົ້າເປັນສະປອນເຊີເອົາມາ ເພິ່ນຮັບເອົາມາເປັນສະປອນເຊີ ແຕ່ຜູ້ເອົາມານີ້ແມ່ນຜູ້ຈ້າງປີ້ຍົນມານີ້ ຄື USCC ນີ້ United USCC ນີ້ United Catholic Church ຈັ່ງໃດເຂົາເອົາ ເປັນຜູ້ເອົາມານະພີ່ນ້ອງ. ຢ່າລືມນະພີ່ນ້ອງ ບາງຄົນກໍບໍ່ທັນໄດ້ຈ່າຍໜີ້ໝົດ ບາງຄົນກໍລົບລ້າງໜີ້ຕົວເອງໄປດ້ວຍປະລິຍາຍຂອງຕົວເອງໄປນະ. ເຂົາເຈົ້າຈ່າຍຄ່າປີ້ຍົນໃຫ້ເຮົາມາ. ເອເມນ. ຂອບຄຸນພະເຈົ້າໄດ້ນຳເອົາເຂົ້າມາແສງສະຫວ່າງ. ສະນັ້ນຈັ່ງວ່າຜູ້ທີ່ເອົາມາ ຜູ້ທີ່ຈ້າງປີ້ຍົນມາ ເຮົາກໍບໍ່ໄດ້ໄປນຳເຂົາເຈົ້າ. ຜູ້ທີ່ເຂົາເຈົ້າຕ້ອນຮັບເອົາເຮົາໄປກໍຫຼາຍຄົນຫຼາຍໂບດ ເພາະວ່າຫຼາຍຄົນເຂົາກໍຢາກ ຫຼາຍບ່ອນເຂົາຢາກໃຫ້ເຮົາຮູ້ຈັກເລື່ອງພະເຢຊູຄຣິດ ເຂົາເຈົ້າເອົາເຮົາໄປໂບດພີ່ນ້ອງ. ທຸກຄົນມາໃນປະເທດອາເມລິກາກໍໄດ້ໄປໂບດໄປວິຫານ ເພາະວ່າເຂົາເຈົ້າຢາກໃຫ້ເຮົາໄດ້ຮູ້ຈັກກັບແສງສະຫວ່າງອັນແທ້ຈິງນີ້ພີ່ນ້ອງ. ພວກເຮົາຢູ່ໃນຄວາມມືດ ແລ້ວກໍເດີນທາງມາດ້ວຍການງົມມືດ ຜ່ານຟ້າ ຜ່ານລົມ ຜ່ານແດດ ຜ່ານຝົນ ຜ່ານພາຍຸອັນຮ້າຍແຮງ ອັນຕະລາຍຮ້າຍກາດເຂົ້າມາ ກວ່າຈະເຖິງວັນນີ້ນະພີ່ນ້ອງ ບໍ່ແມ່ນເລື່ອງງ່າຍພີ່ນ້ອງ. ເມື່ອເຮົາເຂົ້າມາໃນແຜ່ນດິນຕອນນີ້ ເຮົາຈຶ່ງພົບກັບແສງສະຫວ່າງ. ເອເມນ. ຂອບຄຸນພະເຈົ້າ. ຈາກຄວາມມືດມາສູ່ແຜ່ນດິນທີ່ມີຄວາມສະຫວ່າງ, ຊີວິດເຮົາກໍແຈ່ມໃສທຸກຄົນ. ແຕ່ເຂົ້າມາໃນແຜ່ນດິນຕອນນີ້ ກໍມີຊີວິດທີ່ເບີກບານແຈ່ມໃສພີ່ນ້ອງ. ແຕ່ໜ້າເສຍດາຍພີ່ນ້ອງ, ຫຼາຍຄົນຍັງບໍ່ໄດ້ຮູ້ຈັກເລື່ອງຂອງພະເຢຊູຄຣິດ. ເອເມນ. ຂອບຄຸນພະເຈົ້າ. ມີຄົນເວົ້າວ່າ ໂອ້ ເຈົ້ານີ້ເຮັດນັ້ນເຈົ້າຊິບາບເດ້ ເຮັດນີ້ເຈົ້າຊິບາບເດີ ເວົ້ານີ້ເຈົ້າຊິບາບ. ຂ້ອຍບອກວ່າ ອັນນີ້ບອກວ່າ ໄດ້ບອກວ່າບໍ່ຢ້ານບາບ. ມັນເຖິງວັນນີ້ແລ້ວບໍ່ຢ້ານບາບ. ເປັນໃດເຂົາເຈົ້າບອກວ່າ ເຈົ້າບໍ່ຢ້ານບາບບໍ? ພະເຈົ້າມີຈິງ. ຂ້ອຍຂໍວ່າພະເຈົ້ານັ້ນມີຈິງຫັ້ນແຫຼະ ຂ້ອຍຈັ່ງວ່າບໍ່ຢ້ານບາບ. ເອເມນ. ຂອບຄຸນພະເຈົ້າ. ຖ້າວ່າພະເຈົ້າບໍ່ມີຈິງນີ້ ຂ້ອຍອາດຈະບາບນະ. ຍ້ອນວ່າພະເຈົ້ານະມີຈິງ ຂ້ອຍຈຶ່ງບໍ່ຢ້ານບາບພີ່ນ້ອງ. ບໍ່ຢ້ານບາບ. ບາບມາເທົ່າໃດກໍແລ້ວແຕ່ ຊິມາຂີ່ລົດຖັງ ຂີ່ລົດໄຟມາກໍບໍ່ຢ້ານ ເພາະວ່າເຮົາມີພະເຈົ້ານະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ອັນນີ້ຈຶ່ງວ່າ ເມື່ອເຮົາເຂົ້າມາໃນແຜ່ນດິນຕອນນີ້ ເຮົາກໍພົບແສງສະຫວ່າງ ເໝືອນດັ່ງທີ່ພີ່ນ້ອງເຫັນນີ້ແຫຼະ. ເບິ່ງຄືຄູ່ມື້ນີ້ກໍມະນຸດສ້າງແສງສະຫວ່າງຂຶ້ນມາໃສ່ບ້ານໃສ່ເຮືອນເອນະ ເຮືອນເອຊານຂອງໃຜມັນ. ເບິ່ງຂີ່ລົດໄປກໍ ໂອ້ ງາມເດ້ຍາມນີ້ ມີແຕ່ແສງນຳກົກໄມ້ກົກຕອກ ໜ້າສະອອນພີ່ນ້ອງ. ແຕ່ວ່າລາງຄົນກໍບໍ່ໄດ້ເຊື່ອຄືກັນ ບໍ່ໄດ້ໄປເດ້ ບໍ່ໄດ້ໄປໂບດໄປເທື່ອ ເຂົາກໍຈັ່ງບໍ່ຈັກເລື່ອງຂອງພະເຢຊູຄຣິດຊ້ຳ ແຕ່ເຂົາກໍເຮັດນະ. ເພາະວ່າຫຍັງ? ເພາະທາງຕະຫຼາດເຂົາຂາຍແນວນັ້ນເດ້ ກໍເລີຍຊື້ມາ. ເຈົ້າກໍເອ ຂ້ອຍກໍເອ ພີ່ນ້ອງ. ສະນັ້ນຈຶ່ງວ່າຢ່າລືມພີ່ນ້ອງນະ ພີ່ນ້ອງຊື້ດອກໄຜ່ ດອກຟືນ ດອກໄມ້ ດອກຕອກມາເອນີ້ ສີດຳສີແດງຈັ່ງຊີ້ນະ ຢ່າລືມເອຕົວເອງນະ. ເອ ເອົາພະເຢຊູຄຣິດມາເອນະ ມາອວດມາອ້າງນະ ໃຫ້ໂລກໄດ້ຮູ້ຈັກວ່າເຮົາຮູ້ຈັກກັບພະເຢຊູຄຣິດ. ແລະແສງທີ່ເຮົາມາໄຕ້ໃນໃຈເຮືອນ ໄຕ້ຢູ່ເທິງຫຼັງຄາເຮືອນ ມີໜ້າບ້ານໜ້າເຮືອນຫຍັງກໍແລ້ວແຕ່ ເປັນແສງສະຫວ່າງຍິບຍາບຍິບຍາບຢູ່. ແຕ່ຢ່າລືມເອົາພະເຢຊູຄຣິດໃຫ້ມາເປັນແສງສະຫວ່າງຂອງເຮົານະ. ເອເມນ. ຂອບຄຸນພະເຈົ້າ. ທິດແລ້ວນີ້ພວກເຮົາໄດ້ເທດສະໜາກ່ຽວແກ່ກັບເລື່ອງວ່າ ພະເຢຊູຄຣິດເປັນແສງສະຫວ່າງຂອງໂລກ. ອັນນັ້ນຈັ່ງວ່າ ມື້ນີ້ນະ ຜູ້ຂ້າຈະມາບອກແສງສະຫວ່າງອັນແທ້ຈິງ ແທ້ໆ ນະ ມື້ນີ້ນະ. ເອເມນ. ຊິມາບອກກັບພີ່ນ້ອງ ບໍ່ແມ່ນດອກໄມ້ ບໍ່ແມ່ນແສງຟືນແສງໄຟໄຕ້ນຳຫຼັງຄາເຮືອນຫຍັງກໍແລ້ວແຕ່ ບໍ່ແມ່ນຕົ້ນຄຣິສມາດ ບໍ່ແມ່ນຕົ້ນປລາສຕິກຫຍັງທີ່ມາໄຕ້ເຮືອນ. ລະວັງພີ່ນ້ອງ ບາງເທື່ອໄຕ້ຕົ້ນຄຣິສມາດປລາສຕິກນີ້ເກີດໄຟນະ ໄຟຊັອດ ໄຟໄໝ້ເຮືອນກໍເປັນນະພີ່ນ້ອງ ຢ່າລືມນະ. ດັ່ງນັ້ນ ມັນບໍ່ແມ່ນແສງສະຫວ່າງແທ້ຈິງ ແຕ່ຕ້ອງໃຫ້ອົງພະເຢຊູຄຣິດນັ້ນມາເປັນແສງສະຫວ່າງອັນແທ້ຈິງສຳລັບເຮົານະພີ່ນ້ອງ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ບາງເທື່ອຫຼາຍຄົນທີ່ມາອາເມລິກາແລ້ວກໍບໍ່ຫຼາຍປີແລ້ວນະ ບໍ່ທັນຮູ້ນະພີ່ນ້ອງ ບໍ່ທັນຮູ້ແສງສະຫວ່າງອັນນີ້ນະ ຍັງຢູ່ໃນຄວາມມືດຢູ່ນະ. ສະນັ້ນຈຶ່ງວ່າ ພະເຢຊູຄຣິດມາບັງເກີດ ຄືພະອົງຈຶ່ງນຳແສງສະຫວ່າງເຂົ້າມາໃນໂລກນີ້ ໃຫ້ຄົນໄດ້ຮູ້ຈັກ. ໃຜຮູ້ຈັກ? ມະນຸດທຸກຄົນທີ່ເກີດມານີ້ ກໍພະເຈົ້າສ້າງຂຶ້ນມາແມ່ນບໍ່? ເຮົາບໍ່ໄດ້ເກີດມາຈາກຕົ້ນໄມ້ຕົ້ນຕອກ ບໍ່ໄດ້ເກີດຂຶ້ນມາຈາກໂງ່ນຫີນ ມີຫຍັງກໍແລ້ວແຕ່ ເຮົາເກີດມາຈາກພະເຈົ້າ ພະເຈົ້າສ້າງເຮົາຂຶ້ນມາ. ສະນັ້ນ ເມື່ອອົງພະເຢຊູຄຣິດເຂົ້າມາໃນໂລກນີ້ ພະອົງຈຶ່ງບອກວ່າ ໃຫ້ມະນຸດທຸກຄົນໄດ້ຮູ້ຈັກກັບພະເຈົ້ານະ. ອັນນັ້ນຈັ່ງວ່າ ເມື່ອເຮົາຮູ້ຈັກກັບພະເຈົ້າ ເຮົາຈັ່ງມືນຕາຂຶ້ນໄດ້ວ່າ ໂອ້ ເຮົາຢູ່ກັບຄວາມມືດມາຫຼາຍສະຕະວັດ ຫຼາຍປີແລ້ວ 39 ປີແຫ່ງຊີວິດ. ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. 30 ກວ່າປີນະພີ່ນ້ອງ ມັນຄືຊີວິດຂອງຜູ້ຂ້ານີ້ນະ. ໄດ້ເຂົ້າມາໃນປະເທດອາເມລິການີ້ ຈົນມາໄດ້ຢູ່ໃນຄວາມມືດມາໄດ້ເກືອບ 40 ປີນະ. ເດີນທາງເຂົ້າມາໃນປະເທດນີ້ນະ ຈົນເຖິງວັນນີ້ນະ ມື້ນີ້ກໍປີທີ 37 ຈຶ່ງໄດ້ພົບກັບແສງ ທີ່ໄດ້ພົບກັບແສງສະຫວ່າງອັນນີ້ນະ. ເອເມນ. ຂອບຄຸນພີ່ນ້ອງເດ້. ໜ້າເສຍດາຍນະພີ່ນ້ອງ ຜູ້ທີ່ຈາກໄປໂດຍທີ່ບໍ່ຮູ້ຈັກ ໄດ້ຮູ້ໄດ້ເຫັນແຕ່ບໍ່ເຂົ້າໃຈນະ. ພີ່ນ້ອງບໍ່ໄດ້ເຂົ້າໃຈ ພີ່ນ້ອງກໍຈາກໄປນະ. ດັ່ງນັ້ນຈັ່ງວ່າໄປໂຮງໝໍຫຍັງກໍແລ້ວແຕ່ພີ່ນ້ອງ ຢູ່ໃນໂຮງໝໍໃນປະເທດອັນນີ້ ມີໜັງມີທີວີໄດ້. ຈັ່ງວ່າທິດທີ່ແລ້ວນີ້ ຜູ້ຂ້າໄດ້ໄປຢາມພີ່ນ້ອງຢູ່ໂບດອັນນະ ເມີຊີ ຢູ່ທາງໂຣເຈີ ນອດເວສອາຄັນຊໍ ກໍໄດ້ໄປພົບເຂົາເຈົ້າ. ຈັ່ງວ່າໄປເຫັນເພິ່ນນອນຢູ່ ເພິ່ນກໍເບິ່ງແຕ່ທີວີເຂົາ ອັນນັ້ນ ເພາະວ່າທີວີນີ້ເພິ່ນຈະເອົາເຊິ່ງໜ້າຜູ້ທີ່ຄົນເຈັບນອນແຫຼະ ຈັ່ງລາວກໍເບິ່ງແຕ່ໜ້າທີວີນັ້ນແຫຼະ. ນີ້ພີ່ກໍເວົ້າໄປຫຼາຍແນວພີ່ນ້ອງ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ແຕ່ໃນປະຕູທາງອອກນະພີ່ນ້ອງ ມີໄມ້ກາງເຂນຢູ່ໃນຫັ້ນນະ. ສະນັ້ນດຽວກ່ອນຜູ້ຂ້າຈະອະທິຖານໃຫ້ເພິ່ນ ຜູ້ຂ້າກໍບອກວ່າ ຜູ້ຂ້າຊີ້ໃສ່ໄມ້ກາງເຂນຢູ່ໃນປະຕູນະ ວ່າສິ່ງເຫຼົ່ານັ້ນແຫຼະ ອັນນັ້ນນະຄືອົງພະເຢຊູຄຣິດ ຄືພະເຈົ້າທີ່ຈະປົວເຈົ້ານະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ບໍ່ແມ່ນໃນທີວີນີ້ ໃນທີວີມັນໂຄສະນາໄປຫຼາຍຢ່າງ ແຕ່ໄມ້ກາງເຂນທີ່ຫ້ອຍຢູ່ທາງອອກນັ້ນ ເປັນສັນຍະລັກ ນັ້ນຄືພະເຈົ້າທີ່ຈະປົວເຈົ້າ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈຶ່ງວ່າອົງພະເຢຊູຄຣິດເປັນແສງສະຫວ່າງອັນແທ້ຈິງ ເພາະພະເຈົ້າຊົງສ້າງມະນຸດຂຶ້ນມາໃນໂລກນີ້. ແຕ່ພະເຈົ້າກໍໄດ້ບອກມານັບແຕ່ປະຖົມມະການຈົນພະທຳມາລາຄີ ຈຶ່ງໃຫ້ຄົນໄດ້ອ່ານ ໄດ້ຮຽນ ໄດ້ຮູ້. ສະນັ້ນຈຶ່ງວ່າຄວາມມືດກໍຍັງເຕັມໄປສາລະພັດສິ່ງຢູ່ໃນເຮົາຢູ່. ສະນັ້ນແຕ່ເມື່ອອົງພະເຢຊູຄຣິດເຂົ້າມາບັງເກີດໃນໂລກນີ້ແລ້ວ ສະນັ້ນພະອົງຈຶ່ງໄດ້ເຮັດໃຫ້ເຮົາຮູ້ຈັກແສງສະຫວ່າງອັນນີ້ນະ ທີ່ນຳເຮົາໃຫ້ໄດ້ຮູ້ໄດ້ເຫັນ ໄດ້ຮູ້ຈັກທີ່ໄປທີ່ມາຂອງເຮົາ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ມັນຈຶ່ງວ່າເປັນເລື່ອງຂ່າວປະເສີດຂອງອົງພະເຢຊູຄຣິດ ຄືການມາບັງເກີດຂອງອົງພະເຢຊູຄຣິດ. ເອເມນ. ການມາບັງເກີດຂອງພະເຢຊູຄຣິດແມ່ນຄືການທີ່ວ່າພະເຈົ້າໄດ້ນຳແສງສະຫວ່າງອັນແທ້ຈິງເຂົ້າມາໃນໂລກນີ້. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າທຳມະເປັນແສງສະຫວ່າງສ່ອງທາງຂອງມະນຸດ. ຫຼາຍຄົນຫຼາຍສາສະໜາ ຄືສາສະໜາພຸດກໍວ່າທຳມະເປັນແສງສະຫວ່າງສ່ອງທາງຂອງມະນຸດ. ແຕ່ທຳມະມັນຄືອັນໃດ? ເຮົາບໍ່ຮູ້ຈັກ. ວ່າແຕ່ທຳມະນີ້ເປັນແສງສະຫວ່າງສ່ອງທາງ. ແຕ່ຢ່າລືມນະພີ່ນ້ອງ, ທຳມະຄືພະເຈົ້ານະພີ່ນ້ອງ. ສະນັ້ນທຳມະຄືແສງສະຫວ່າງອັນແທ້ຈິງ ທີ່ມາຈາກພະເຈົ້າ ຄືອົງພະເຢຊູຄຣິດ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ສະນັ້ນ ຈັ່ງວ່າພີ່ນ້ອງ ມີປຶ້ມພະຄຳພີໂຍຮັນບົດທີ 1 ຂໍ້ທີ 9. ມື້ນີ້ຈັ່ງວ່າຜູ້ຂ້າຈະນຳພີ່ນ້ອງເຂົ້າໄປພົບກັບແສງສະຫວ່າງອັນແທ້ຈິງ. ເອເມນ. ຂອບຄຸນພະເຈົ້າ. ຂໍ້ທີ 9 ບອກວ່າ ອັນນີ້ຄືແສງສະຫວ່າງອັນແທ້ຈິງ ໃນທີ່ຂະນະນັ້ນກຳລັງເຂົ້າມາໃນໂລກ ແລະ ສ່ອງເຖິງຄົນທັງປວງ. ໂມທະນາສາທຸ. ຂອບຄຸນສຳລັບທຸກສິ່ງ ສັນລະເສີນພະເຈົ້າ. ຂອບຄຸນອົງພະເຢຊູຄຣິດທີ່ຊົງມາບັງເກີດໃນໂລກ ເພາະດ້ວຍພະທຳອັນນັ້ນທີ່ພະເຈົ້າຊົງສ້າງຂຶ້ນມາ ໃຫ້ເຂົ້າມາໃນໂລກ ເພື່ອສ່ອງແສງສະຫວ່າງໃຫ້ຄົນທັງໂລກໄດ້ເຫັນ ໄດ້ຮູ້ ໄດ້ເຂົ້າໃຈເຖິງພະເຈົ້ານັ້ນຊົງເປັນພະຜູ້ສ້າງໂລກນີ້ ແລະ ມະນຸດໂລກບໍ່ໄດ້ເຂົ້າໃຈພະເຈົ້າ. ພະເຈົ້າຈຶ່ງໃຫ້ອົງພະເຢຊູຄຣິດມາບັງເກີດ ເພື່ອໃຫ້ທຸກຄົນໄດ້ຮັບ ໄດ້ຮູ້ ໄດ້ເຫັນແສງສະຫວ່າງສ່ອງທາງຂອງເຂົາເຈົ້າ ວ່າພະເຈົ້າຊົງມີພະຊົນຢູ່. ອົງພະເຢຊູຄຣິດເປັນຜູ້ນຳເຮົາໄປສູ່ເສັ້ນທາງແຫ່ງຄວາມສະຫວ່າງ ຄືແຜ່ນດິນສະຫວັນ ທີ່ພະເຈົ້າຊົງກຳນົດໄວ້. ຂອບຄຸນສຳລັບທຸກສິ່ງ ໃນພະນາມພະເຢຊູຄຣິດເຈົ້າ. ເອເມນ. ນີ້ແຫຼະພີ່ນ້ອງ ອັນແສງສະຫວ່າງອັນແທ້ຈິງນັ້ນ ໃນຂະນະທີ່ກຳລັງເຂົ້າມາໃນໂລກ ແລະ ສ່ອງເຖິງຄົນທັງປວງ ບໍ່ໄດ້ລັບໄດ້ລີ້ພີ່ນ້ອງ. ແຕ່ບາງຄົນບໍ່ຢາກເຫັນພີ່ນ້ອງ ເຮັດກະຕິລັບຫູລັບຕາ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ໂດຍສະເພາະຊົນຊາດຂອງພວກເຮົານະ ເຮັດລັບຫູລັບຕາ ບໍ່ຢາກເຫັນນະ. ແຕ່ວ່າຄວາມເຊື່ອໂຕນີ້ ແລ້ວກໍຖາມວ່າຄວາມເຊື່ອຂອງຢູ່ໃນບ້ານເຮົາເມືອງເຮົາຢູ່ໃສ? ໂອ້ ມັນພວກຂ້າຢູ່ເທິງພູເທິງຜາພຸ້ນ ຢູ່ປ່າດົງປ່າພູເທິງຜາ ເຂົາເຈົ້າເຊື່ອເລື່ອງພະເຢຊູຄຣິດນະ. ເອເມນ. ຄົນໃນເມືອງທີ່ຮູ້ຈັກຄວາມຈະເລີນບໍ່ເຊື່ອພີ່ນ້ອງ. ເພິ່ນວ່າຄວາມເຊື່ອຂອງພວກຂ້າ ພວກລາວເທິງ ພວກຫຍັງໄປ ຈັ່ງຊັ້ນແຫຼະ ພວກທີ່ເຊື່ອພະເຢຊູຄຣິດນັ້ນ. ສະນັ້ນບໍ່ໝາຍເຖິງແຕ່ຄົນລາວເທິງເທົ່ານັ້ນພີ່ນ້ອງ ຢູ່ໃນປະເທດລາວຂອງເຮົາ ແມ່ນພະເຈົ້າຢາກໃຫ້ທຸກຄົນໄດ້ຮູ້ຈັກກັບພະເຈົ້ານະ. ຢາກໃຫ້ທຸກຄົນໄດ້ເຊື່ອພະເຢຊູຄຣິດ ໄດ້ເຫັນແສງສະຫວ່າງອັນນີ້. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ສະນັ້ນການສະເຫຼີມສະຫຼອງກັນທຸກວັນນີ້ນະ ບໍ່ວ່າຢູ່ບ່ອນໃດ ບ້ານນ້ອຍບ້ານໃຫຍ່ ໃນເຂດ ຫຼືພູດອຍປ່າເຂົາ ຫຼືຫຍັງກໍແລ້ວແຕ່ ເຂົາເຈົ້າສະເຫຼີມສະຫຼອງວັນຄ້າຍວັນເກີດຂອງພະເຢຊູຄຣິດ ໃນທົ່ວປະເທດລາວພີ່ນ້ອງ. ຢາກໃຫ້ທຸກຄົນໄດ້ເຫັນໄດ້ຮູ້ນະພີ່ນ້ອງ ໄດ້ຮູ້ຈັກເລື່ອງວ່າອົງພະເຢຊູຄຣິດນີ້ແຫຼະຄືແສງສະຫວ່າງທີ່ກຳລັງເຂົ້າມາໃນໂລກນີ້. ແຕ່ພະອົງເຂົ້າມາແລ້ວ ບໍ່ແມ່ນກຳລັງ. ນີ້ຂ້ອຍເວົ້າ ພະຄຳພີເວົ້າເມື່ອ 2000 ປີນີ້ ວ່າພະອົງກຳລັງເຂົ້າມາ. ສະນັ້ນແຕ່ເວລານີ້ພະອົງໄດ້ເຂົ້າມາແລ້ວ ຄືພາສາອັງກິດບອກວ່າ Jesus is born. ພະອົງໄດ້ຊົງບັງເກີດແລ້ວນະ. ຄວາມລອດພົ້ນ ແສງສະຫວ່າງໄດ້ເຂົ້າມາໃນໂລກນີ້ແລ້ວນະ. ເອເມນ. ຂອບຄຸນພະເຈົ້າ. ປະຕິເສດບໍ່ໄດ້ພີ່ນ້ອງ. ເມື່ອຈາກໂລກນີ້ໄປ ໄດ້ຕາຍໄປແລ້ວ ວັນນີ້ໄປຕົກນະລົກ ເຈົ້າບໍ່ຈັກອົງພະເຢຊູຄຣິດ. ລູກທີ່ຮັກຂອງຂ້ອຍ ພະເຈົ້າຖາມ. ໂອ້ ບໍ່ຮູ້ແລ້ວຂ້ານ້ອຍ ບໍ່ມີຜູ້ປະກາດ. ບໍ່ແມ່ນຜູ້ຂ້າປະກາດແຕ່ມື້ນີ້ເດີ. ມີຫຼາຍຊ່ອງທີ່ອອກໄປ ຢູທູບ ຫຍັງກໍແລ້ວແຕ່ ຖ່າຍທອດສົດວັນນີ້ກໍເບິ່ງພີ່ນ້ອງ. ຢ່າກົດຜ່ານນະພີ່ນ້ອງ. ກົດໄລກົດແຊໃຫ້ທຸກຄົນໄດ້ຮູ້ຈັກເລື່ອງຄວາມສະຫວ່າງທີ່ກຳລັງເຂົ້າມາໃນໂລກນີ້. ອັນນີ້ຄືການບັງເກີດຂອງພະເຢຊູຄຣິດ. ເອເມນ. ບໍ່ແມ່ນເລື່ອງສຳລັບເລື່ອງຂອງຂວັນ, ບໍ່ແມ່ນເລື່ອງຂອງການເອ້ເຮືອນເອ້ຊານຫຍັງກໍແລ້ວແຕ່. ອັນນີ້ຄືແສງສະຫວ່າງທີ່ເຂົ້າມາໃນໂລກ. ອັນນີ້ຄືຄວາມໝາຍຂອງການມາບັງເກີດຂອງອົງພະເຢຊູຄຣິດ. ບໍ່ແມ່ນໝາຍຄວາມໝາຍວ່າທຸກຄົນຕ້ອງມີຂອງຂວັນ ມາແຈກມາຢາຍກັນຈັ່ງຊັ້ນຈັ່ງຊີ້, ເຈົ້າໄດ້ຂອງດີ ຂ້ອຍໄດ້ຂອງບໍ່ດີ, ໄດ້ເງິນໄດ້ຄຳຫຍັງກໍແລ້ວແຕ່ສາລະພັດ. ແຕ່ຢ່າລືມພີ່ນ້ອງ, ຖ້າພີ່ນ້ອງບໍ່ໄດ້ພະເຢຊູຄຣິດນະ ຈິບຫາຍໄປຕະຫຼອດຊາດເລີຍພີ່ນ້ອງ. ບໍ່ສົນວ່າເຈົ້າຈະໄດ້ລົດ, ບໍ່ສົນວ່າເຈົ້າຊິໄດ້ເງິນ, ບໍ່ສົນວ່າລູກຈະຊື້ຄຳເສັ້ນໃຫຍ່, ເມຍຈະຊື້ສ້ອຍເສັ້ນແພງໃຫ້, ແຫວນເພັດອັນງາມໆມາມອບໃຫ້ກັນໃນວັນນີ້ນະ, ແຕ່ຢ່າລືມ ຖ້າບໍ່ໄດ້ພະເຢຊູຄຣິດນະ, ສິ່ງເຫຼົ່ານັ້ນຫາຍໄປໂດຍປະລິຍາຍໄປເລີຍນະ. ທ່ານຈະບໍ່ໄດ້ນຳໄປໃນແຜ່ນດິນຂອງນະລົກ, ທ່ານຈະບໍ່ໄດ້ນຳໄປໃນແຜ່ນດິນສະຫວັນຈັກອັນເລີຍນະ, ສິ່ງທີ່ທ່ານໄດ້ໃນເວລານີ້ນະ. ແຕ່ສິ່ງທີ່ທ່ານຈະໄດ້ນີ້ ຄືເມື່ອທ່ານໄດ້ພະເຢຊູຄຣິດ ຜູ້ທີ່ເປັນແສງສະຫວ່າງທີ່ເຂົ້າມາໃນໂລກນີ້ ໄປນຳພີ່ນ້ອງ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ອັນນັ້ນຈັ່ງວ່າ ອັນນີ້ຄືຄວາມສະຫວ່າງອັນແທ້ຈິງ. ເອເມນ. ຂອບຄຸນພະເຈົ້າ. ພະເຢຊູຄຣິດຄືຄວາມສະຫວ່າງອັນແທ້ຈິງ. ເອເມນ. ຂອບຄຸນພະເຈົ້າ. ໂລມບົດທີ 5 ຂໍ້ 8 ຂະໜາດທີ່ເຮົາຍັງເປັນຄົນບາບຢູ່ນະ ພະອົງກໍຍັງມາຕາຍແທນບາບຂອງພວກເຮົານະ ເພື່ອຈະນຳເຮົາໄປເຖິງຄວາມລອດຄວາມພົ້ນໄປຫາພະເຈົ້າ. ແມ້ແຕ່ຄົນບາບນະ ບໍ່ມີໃຜນະ ຢາກມະນຸດຄືກັນນະ ບໍ່ມີດອກ. ແມ້ແຕ່ຄວາມຍາກຄວາມຈົນ ຂໍທານໃນຕະຫຼາດກໍຍັງບໍ່ຢາກໃຫ້ກັນນະ. ຍ່າງຜ່ານກາຍເຮືອນ ຫຼັງຄາຂາດ ຝົນຕົກຫົວສາກໆ ກໍຍັງບໍ່ໄດ້ເບິ່ງໜ້າກັນນີ້ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ບໍ່ແມ່ນວ່າເຖິງວ່າ ຄັນເປັນບາບແຮງກະເຕັກ ບໍ່ຢາກເບິ່ງຊ້ຳ. ເອ ອາເມນ. ຂອບຄຸນ. ນີ້ແຫຼະມະນຸດມັນເປັນຈັ່ງຊັ້ນ. ແຕ່ພະເຢຊູຄຣິດ ເຖິງແມ່ນພວກເຮົາເປັນຄົນບາບຢູ່ ແຕ່ພະອົງກໍຍັງມາຕາຍບົນໄມ້ກາງເຂນ ເພື່ອຄວາມບາບຂອງພວກເຮົານັ້ນຈະໄດ້ຮັບການຊຳລະລ້າງ. ໂລມບົດທີ 5 ຂໍ້ທີ 8 ພີ່ນ້ອງ ທີ່ພະເຈົ້າໄດ້ຕັດສິນໃຈເຂົ້າມາໃນໂລກນີ້. ອັນນີ້ຄືຄວາມໝາຍຂອງການທີ່ມາບັງເກີດຂອງພະເຢຊູຄຣິດ ທີ່ມາບັງເກີດໃນເຮົານີ້. ບໍ່ໝາຍເຖິງແຕ່ມາເກີດຢູ່ໃນຍາມນີ້ນະ ຍາມໃດກໍບໍ່ຮູ້ ຈຶ່ງວ່າ ສະນັ້ນຈຶ່ງວ່າເພິ່ນຈຶ່ງຈັດວັນນີ້ຂຶ້ນມາ ວັນທີ 25 ເດືອນ 12 ທຸກໆປີນະ ເພື່ອໃຫ້ທຸກຄົນໄດ້ຈື່ຈຳເອົາໄວ້ ໃຫ້ຄວາມຈຳອັນນີ້ກັບຄືນມາວ່າພະອົງນັ້ນມາບັງເກີດແລ້ວ. ແຕ່ຢ່າລືມນະ ບາງຄົນເອົາກາຍໄປນະ ເກີດແລ້ວປີນີ້ກໍຖ້າເກີດປີໜ້າ ເພາະຢາກໄດ້ຂອງຂວັນອີກນະ. ເອເມນ. ຂອບຄຸນພະເຈົ້າ. ຢ່າລືມນະ ມື້ນີ້ນະ ປີນີ້ນະ ຖ້າພີ່ນ້ອງບໍ່ທັນໄດ້ຮັບເອົາພະເຢຊູຄຣິດ ຂໍຮຽກຮ້ອງນະ ຂໍເຊີນນະ ໃຜກໍແລ້ວແຕ່ ພະປະທານປະເທດ ນາຍົກລັດຖະມົນຕີ ເຈົ້າແຂວງ ເຈົ້າເມືອງ ພະມະຫາກະສັດ ລັດຖະທຳມະນູນ ຫຍັງກໍແລ້ວແຕ່ ຮັບເອົາພະເຈົ້ານະ ບໍ່ແມ່ນເຈົ້າແຜ່ນດິນ ບໍ່ມີດອກຄູ່ມື້ນີ້. ເຈົ້າແຜ່ນດິນຢູ່ໃສ? ເຈົ້າແຜ່ນດິນມັນຄືພະເຈົ້ານະ ຜູ້ທີ່ສ້າງແຜ່ນດິນນີ້ຄືເປັນເຈົ້າຂອງແຜ່ນດິນນີ້. ມະນຸດທຸກຄົນຂຶ້ນມາ ບໍ່ມີໃຜເປັນເຈົ້າຂອງຂອງແຜ່ນດິນນີ້ ບໍ່ມີເຈົ້າແຜ່ນດິນອົງໃດໃນມະນຸດໂລກນີ້ຈະເປັນເຈົ້າຂອງແຜ່ນດິນນະພີ່ນ້ອງ. ສະນັ້ນ ຖ້າທ່ານບໍ່ທັນໄດ້ຮັບພະເຢຊູຄຣິດ ທຸກຢ່າງນະ ຈະຫາຍໄປກັບຊີວິດຂອງທ່ານ. ທ່ານຈະມີມໍລະດົກຫຍັງກໍແລ້ວແຕ່ ມີເງິນມີຄຳ ມີຫຍັງກໍແລ້ວ ຫຼາຍຄົນກໍ ຫຼາຍກະສັດ ດຽວເອົາເງິນໄປຈູດ ເປັນລໍ້ ເປັນ 10 ລໍ້ພຸ້ນ ລົດຄຳ 10 ລໍ້ພຸ້ນ ເວລາຕາຍໄປ. ໂອ້ ພີ່ນ້ອງ ກໍບໍ່ໄດ້ດອກພີ່ນ້ອງ ມັນສົມຄວນແລ້ວ ສິ່ງທີ່ທ່ານໄດ້ມີທຸກມື້ນັ້ນ ມັນຊິຫາຍໄປ ຖືໄປນຳບໍ່ໄດ້ ໄປເປັນຟືນເປັນໄຟ ໄໝ້ເປັນຂີ້ເຖົ້າໄປໝົດ ຄືແມ່ນຄວາມຈິງເລີຍ. ເອເມນ. ຂອບຄຸນພະເຈົ້າ. ສະນັ້ນທ່ານບໍ່ໄດ້ພະເຢຊູຄຣິດ ທ່ານກໍຫາຍໄປ ທຸກສິ່ງຫາຍໄປໃນພິບຕາດຽວນະ. ເມື່ອເຮົາສິ້ນລົມຫາຍໃຈເມື່ອໃດເມື່ອນັ້ນນະ ໝົດນະ. ເອເມນ. ຂອບຄຸນພະເຈົ້າ. ຜົວດີເມຍດີຫຍັງກໍແລ້ວແຕ່ ຖ້າບໍ່ເຊື່ອພະເຈົ້ານະ ບໍ່ໄດ້ຫຍັງນະ. ຜົວກໍຕາຍໄປຈາກເຈົ້າ ເມຍກໍຕາຍໄປຈາກເຈົ້າ ໄປໃສລະ? ໄປນະລົກ ຖ້າບໍ່ເຊື່ອພະເຢຊູຄຣິດ. ເອເມນ. ອັນນີ້ຄວາມຈິງພີ່ນ້ອງ. ມັນໄດ້ ແຕ່ວ່າຜູ້ຂ້າຈຶ່ງກ້າເວົ້າວ່າ ຫຼາຍຄົນເຂົາບອກວ່າ ໂອ້ ເຈົ້າຊິບາບຈັ່ງຊີ້ ຂ້ອຍວ່າບໍ່ຢ້ານບາບ ເພາະວ່າຍັງຂ້ອຍມີພະເຢຊູຄຣິດ ມີພະເຈົ້າ. ຖ້າຕາບໃດພະເຈົ້າມີຈິງນະ ຂ້ອຍບໍ່ຢ້ານຫຍັງຈັກຢ່າງ ບາບກໍບໍ່ຢ້ານນະ ແມ້ແຕ່ຄວາມຕາຍນະ ກໍຈາກໂລກ ທຸກຄົນຕ້ອງຕາຍ ແລ້ວໄປຫາພະເຈົ້າ. ບໍ່ມີໃຜຈະຢູ່ໃນໂລກນີ້ນະ ບໍ່ມີໃຜຈະຢູ່ໃນຫຼຸມຝັງສົບມັນຕະຫຼອດການ ມີຊີວິດ ກິນເຂົ້າກິນປາ ໃຊ້ເງິນໃຊ້ທອງຢູ່ຫຼຸມຝັງສົບ ບໍ່ມີດອກ. ເອເມນ. ຂອບຄຸນ. ຈິດວິນຍານຈະຕ້ອງຈາກນັ້ນໄປນະ. ເອເມນ. ຂອບຄຸນພະເຈົ້າ. ເພາະວ່າໃນຂໍ້ທີ 10 ພີ່ນ້ອງ ເພາະພະອົງຊົງສະຖິດຢູ່ໃນໂລກ ຊຶ່ງພະເຈົ້າຊົງສ້າງຂຶ້ນດ້ວຍພະອົງນັ້ນ ແຕ່ໂລກບໍ່ຮູ້ຈັກພະອົງ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ພະອົງສະເດັດເຂົ້າມາບັງເກີດໃນໂລກນີ້ນະພີ່ນ້ອງ ແລ້ວມາຢູ່ໃນໂລກນີ້ 33 ປີນະ. ແລະ ພະອົງໃນການປະກາດຂອງພະອົງ 33 ປີ ຫຼັງຈາກພະອົງຈາກໂລກນີ້ໄປ. ສະນັ້ນ ຂ່າວປະເສີດເລື່ອງຂອງພະເຢຊູຄຣິດຈຶ່ງປະກາດທຸກວັນນີ້ ແລະ ຄົນໃນໂລກມີໃຜຮູ້ຈັກ? ບໍ່ຮູ້ຈັກພີ່ນ້ອງ. ຍັງມືດແປດດ້ານຢູ່ຄູ່ມື້ນີ້ ຍັງບໍ່ຮູ້ຈັກພະເຢຊູຄຣິດ ວ່າພະອົງເປັນເຈົ້າຂອງແຜ່ນດິນນີ້. ພະອົງເຂົ້າມາໃນໂລກນີ້ ຢູ່ໃນພື້ນແຜ່ນດິນທີ່ພະອົງຊົງສ້າງຂຶ້ນມາ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ພະອົງມາບັງເກີດແລ້ວນະ ພະຜູ້ໂຜດໃຫ້ພົ້ນນະ ພະສີອະລິເມໄຕໂຍນີ້ມາບັງເກີດແລ້ວພີ່ນ້ອງ. ຜູ້ຈະນຳເອົາຄວາມບາບ ຜູ້ຈະໂຜດເຮົາໃຫ້ພົ້ນນະ ມາບັງເກີດແລ້ວນະພີ່ນ້ອງ. ຍັງຖ້າໃຜອີກນະ? ຢ່າລໍຖ້າໃຜອີກ. ນັ້ນຈັ່ງວ່າພະອົງເຂົ້າມາໃນໂລກ ສະຖິດຢູ່ໃນໂລກນີ້ ຊຶ່ງພະເຈົ້າໄດ້ຊົງສ້າງຂຶ້ນດ້ວຍພະອົງນັ້ນ ແຕ່ໂລກບໍ່ຮູ້ຈັກພະອົງ. ໂລກນີ້ໝາຍເຖິງມະນຸດນະພີ່ນ້ອງ ບໍ່ຮູ້ຈັກນະ. ຍັງຫຼົບອັນນັ້ນ ຍັງຫຼົບອັນນີ້ ຍັງເຊື່ອອັນນັ້ນເຊື່ອອັນນີ້ ເຊື່ອໄປຮອດມື້ໃດ. ພະເຢຊູມາບັງເກີດແລ້ວພີ່ນ້ອງ. ພະອົງຢູ່ໃນໂລກນີ້ນະ ປະກາດເລື່ອງຂອງພະອົງ ໃຫ້ໂລກໄດ້ຮູ້ຈັກ ໃຫ້ຄົນທັງຫຼາຍໄດ້ຮູ້ຈັກ. ໃນພະທຳມັດທາຍ ມາລະໂກ ລູກາ ໂຢຮັນ ເປັນຂ່າວປະເສີດເລື່ອງຂອງອົງພະເຢຊູຄຣິດພີ່ນ້ອງ ຢູ່ໃນພະຄຳພີພີ່ນ້ອງ. ຖ້າພີ່ນ້ອງມີພະຄຳພີນະ ເປັນຄຣິສຕຽນຫຼືຫຍັງກໍແລ້ວແຕ່ ອ່ານນະພີ່ນ້ອງ. ອາດຈະເປັນໃຜກໍໄດ້ ສິດທິບານ ອາຈານຫຍັງສູງສຸດ ເກີນປະລິນຍາເອກ ປະລິນຍາໂທ ເຊີນນະ ອ່ານເລື່ອງຂອງພະເຢຊູຄຣິດ ປະກາດເລື່ອງຂອງພະເຢຊູຄຣິດໃຫ້ຄົນຟັງນະ. ເອເມນ ຂອບຄຸນພະເຈົ້າ. ສະນັ້ນພວກເຮົາປະກາດເລື່ອງຂອງພະເຢຊູຄຣິດ ບໍ່ມີໃຜຢາກໄດ້ພີ່ນ້ອງ. ແຕ່ທີ່ຈິງຢາກໄດ້ແມ່ນຊັບສົມບັດ ຄືກັນກັບວັນນີ້ ວັນທີ່ເຂົາສະເຫຼີມສະຫຼອງວັນຄ້າຍວັນເກີດປະສູດຂອງອົງພະເຢຊູຄຣິດ ແມ່ນເພື່ອຊັບສິນເງິນທອງ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ພີ່ນ້ອງມີເງິນມີຄຳນະ ຊື້ລົດຊື້ລາງໃຫ້ກັນ ຊື້ແຫວນ ຊື້ຂອງຂອກຂອງຂວັນຢ່າງດິບຢ່າງດີພີ່ນ້ອງ. ຕົ້ນກະລະພຶກຕັ້ງຢູ່ເຮືອນ ກອງຂອງຂອກຂອງຂວັນລຽນຮອບຢູ່ ຮອດມື້ນັ້ນແກະໃສ່ກັນນະພີ່ນ້ອງ. ເອເມນ ຂອບຄຸນພີ່ນ້ອງ. ແຕ່ທ່ານພີ່ນ້ອງໄດ້ຫຍັງລະ? ຖ້າຜູ້ໃດແກະກ່ອງພະເຢຊູຄຣິດໄດ້ນະ ໃຫ້ຂອບຄຸນພະເຈົ້າພີ່ນ້ອງ. ເອເມນ ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ໂລກບໍ່ທັນຮູ້ຈັກພະອົງ ສະນັ້ນຈຶ່ງວ່າເປັນການປະກາດໃຫ້ໂລກຮູ້ ອົງພະເຢຊູຄຣິດມາບັງເກີດແລ້ວ ຄືພະຜູ້ໂຜດໃຫ້ພົ້ນ ເພື່ອນຳເຮົາໄປສູ່ແຜ່ນດິນຂອງພະເຈົ້າພີ່ນ້ອງ. ຄືພະອົງເປັນແສງສະຫວ່າງ ທີ່ຈະຕ້ອງເຮັດໃຫ້ເຮົາໄດ້ເດີນໄປສູ່ໃນເສັ້ນທາງນັ້ນພີ່ນ້ອງ. ຖ້າເຮົາບໍ່ມີພະເຢຊູຄຣິດ ຖ້າເຮົາກໍບໍ່ໄດ້ໄປເຖິງບ່ອນນັ້ນ ເຮົາຈະເດີນໄປໃນຄວາມມືດ. ໄປໃສບໍ່ຮູ້ຈັກພີ່ນ້ອງ ໄປບ່ອນທີ່ບໍ່ຮູ້ຈັກພີ່ນ້ອງ. ພຽງແຕ່ຈາກໂລກນີ້ໄປ ມື້ອື່ນມື້ຮືນີ້ ໃຜກໍແລ້ວ ມື້ນີ້ກໍແລ້ວແຕ່ ໄປເກີດບ່ອນດີເທິງສຸກໃນບ່ອນໃດ. ໃຫ້ໄປເກີດໄປສະຫວັນຊັ້ນຟ້າ ໄປສະຫວັນຊັ້ນຟ້າ ໄປສະຫວັນຫາພະເຈົ້າ. ພະເຈົ້າເປັນເຈົ້າຂອງສະຫວັນ ພະເຈົ້າເປັນເຈົ້າຂອງນະລົກ. ຖ້າພີ່ນ້ອງບອກວ່າທຸກຄົນເມື່ອຈາກໂລກນີ້ໄປ ໃຫ້ເຈົ້າໄປຫາພະເຈົ້າເດີ ໃຫ້ຖືກຕ້ອງພີ່ນ້ອງ. ແຕ່ບັນຫາວ່າພະເຈົ້າຈະໃຫ້ໄປຢູ່ໃສນັ້ນເລື່ອງໜຶ່ງນະພີ່ນ້ອງ. ຖ້າທ່ານບໍ່ຮູ້ຈັກກັບແສງສະຫວ່າງອັນແທ້ຈິງນີ້ແລ້ວນະ ທ່ານກໍໄປພົບກັບຄວາມມືດພີ່ນ້ອງ. ຊີວິດຂອງເຮົາກໍໄປມືດອີກນະ. ເອເມນ ຂອບຄຸນ. ພະອົງໄດ້ສະເດັດມາຍັງບ້ານເມືອງຂອງພະອົງ ແລະ ຊາວບ້ານຊາວເມືອງຂອງພະອົງບໍ່ໄດ້ຕ້ອນຮັບພະອົງ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ຂໍ້ທີ 11 ນະພີ່ນ້ອງ. ເອເມນ. ໝາຍຄວາມວ່າເລກ 11 ເປັນເລກທີ່ໄຮໂລ ເລກເຈົ້າ ເພິ່ນວ່າ. ນີ້ແຫຼະພີ່ນ້ອງ ເມື່ອເຂົ້າມາ ເມື່ອພະເຢຊູເຂົ້າມານັ້ນ ໝາຍຄວາມວ່າພະອົງໄດ້ເຂົ້າມາໃນ ສະເດັດມາໃນບ້ານເມືອງຂອງພະອົງ ແລະ ຊາວບ້ານຊາວເມືອງຂອງພະອົງບໍ່ໄດ້ຕ້ອນຮັບພະອົງ. ເອເມນ ຂອບຄຸນພະເຈົ້າ. ຮາໂລ ພີ່ນ້ອງ. ຖ້າພີ່ນ້ອງບໍ່ຕ້ອນຮັບເອົາພະເຢຊູຄຣິດ ບໍ່ໄດ້ຫຍັງເລີຍນະ. ເອເມນ. ຄວາມບາບກິນໄປໝົດເລີຍ. ເອເມນ. ສະນັ້ນຈຶ່ງວ່າ ເພາະວ່າພະອົງເຂົ້າມາໃນໂລກນີ້ ນີ້ແຫຼະຄືຄວາມຈິງທີ່ວັນສະເຫຼີມສະຫຼອງວັນຄ້າຍວັນເກີດຂອງພະເຢຊູຄຣິດນີ້ ພະອົງເຂົ້າມາໃນໂລກນີ້ນະ ບໍ່ມີໃຜຕ້ອນຮັບພະເຈົ້າ. ບໍ່ມີໃຜຕ້ອນຮັບເອົາພະອົງ. ມີແຕ່ວ່າຕ້ອນຮັບເອົາຫຍັງແຫຼະ? ພີ່ນ້ອງ ເຫັນທຸກຢ່າງທີ່ສ້າງຂຶ້ນມາໃນໂລກແມ່ນຫຍັງ? ຂອງຂວັນສຳລັບຕົວເອງເດ້. ແຕ່ຂອງຂວັນສຳລັບຈິດວິນຍານຂອງທ່ານນະມີບໍ່? ຕັ້ງອ້ອມຕົ້ນກາລະພຶກຢູ່ບ້ານຂອງພີ່ນ້ອງມີບໍ່? ຮັບເອົາແລ້ວບໍ່? ເອເມນ. ຂອບຄຸນພະເຈົ້າ. ຂອບໃຈທີ່ວ່າເຮັດແສງສະຫວ່າງອ້ອມເຮືອນນີ້ ທຸກຢ່າງ made in China ນີ້. ໃຜລະ ໃຜລ່ຳໃຜລວຍນະ ເຈັກຢ່າງດຽວພີ່ນ້ອງ. ແຕ່ພີ່ນ້ອງໃນຊີວິດຂອງພີ່ນ້ອງນະ ຢ່າລືມນະ ບໍ່ໄດ້ຂຶ້ນກັບແສງສະຫວ່າງທີ່ຫ້ອຍຢູ່ໃນເທິງຫຼັງຄາເຮືອນນະ ບໍ່ໄດ້ຂຶ້ນຢູ່ກັບຕົ້ນກາລະພຶກທີ່ພີ່ນ້ອງເອົາເຂົ້າມາຕັ້ງໃນກາງເຮືອນນະ ມັນຂຶ້ນຢູ່ກັບທ່ານທີ່ຈະຕ້ອງຮັບເອົາພະເຢຊູຄຣິດມາເປັນພະຜູ້ໂຜດໃຫ້ພົ້ນ ຮູ້ຈັກກັບແສງສະຫວ່າງອັນນີ້ ອັນແທ້ຈິງນີ້ ເພື່ອຈະນຳເຮົາໄປຫາພະເຈົ້າ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ມີແລ້ວບໍ່ ພີ່ນ້ອງ? ພີ່ນ້ອງໄປໄດ້ນີ້ຍັງນະ? ສະນັ້ນ ຈັງຫວະໃນນີ້ເພິ່ນວ່າ ຂໍ້ 7 ວ່າ ພະອົງໄດ້ສະເດັດມາຍັງບ້ານເມືອງຂອງພະອົງ ແລະ ຊາວບ້ານຊາວເມືອງຂອງພະອົງບໍ່ໄດ້ຕ້ອນຮັບພະອົງ. ເອເມນ. ຂອບຄຸນພະເຈົ້າ ໃນຄວາມຈິງ ພີ່ນ້ອງ. ເຮົາເຂົ້າມາໃນບ້ານເມືອງຂອງຜູ້ທີ່ເຊື່ອພະເຈົ້ານະ ຜູ້ທີ່ເຂົານຳເຮົາເຂົ້າມານີ້ ເຮົາກໍບໍ່ໄດ້ຕ້ອນຮັບເຂົາ. ເອເມນ. ຂອບຄຸນພະເຈົ້າ. ແທນທີ່ມາ ໂອ້ ເຂົ້າບ້ານຕາຫຼຽວ ຫຼຽວຕາຕາມນະບໍ່. ນີ້ພາສາຄຳໂບລານເພິ່ນເວົ້າຂຶ້ນມາ ເຂົ້າບ້ານຕາຫຼຽວ ຕາຫຼຽວ ໂຕຫຼຽວຕາຕາມ ພີ່ນ້ອງ. ບໍ່ ເຮົາໄດ້ເມີນເສີຍໄປຕ່າງຫາກອີກ ພີ່ນ້ອງ. ທັງໆທີ່ເຮົາເຂົ້າມາໃນບ້ານເມືອງ ໃນແຜ່ນດິນຂອງພະເຈົ້າ ເຮົາຊິຕ້ອນຮັບພະເຈົ້າມາເປັນພະຜູ້ໂຜດໃຫ້ພົ້ນບໍ່ນະ ພີ່ນ້ອງ. ເອເມນ. ຂອບຄຸນ ຄວາມຈິງ ພີ່ນ້ອງ. ອັນນີ້ຄວາມຈິງນະ. ຢ່າລໍຖ້າວ່າວັນທີ 25 ວັນຄຣິສຕະມາດ ປີແລ້ວປີເລົ່າ ປີແລ້ວປີເລົ່າ ປີນີ້ຊິໄດ້ຫຍັງ ປີໜ້າຊິໄດ້ຫຍັງ. ອັນນີ້ຄືຄວາມຄິດຄວາມຫວັງ. ແຕ່ຢ່າລືມນະ ໃນຕໍ່ໄປທ່ານຈະໄດ້ຫຍັງ ໃນເມື່ອທ່ານຈາກໂລກນີ້ໄປນະ ຖ້າທ່ານບໍ່ຮູ້ຈັກວ່າອົງພະເຢຊູຄຣິດຄືຄວາມສະຫວ່າງອັນແທ້ຈິງທີ່ມາຈາກພະເຈົ້າ ຈຶ່ງເຮັດໃຫ້ມີວັນນີ້ທີ່ເຮົາສະເຫຼີມສະຫຼອງວັນຄ້າຍວັນເກີດຂອງພະເຢຊູຄຣິດ ຢູ່ທຸກຫົນທຸກແຫ່ງໃນໂລກນີ້ ຜູ້ທີ່ເຊື່ອພະເຈົ້າ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ແລ້ວບໍ່ມີໃຜຕ້ອນຮັບພະອົງ ຊາວເມືອງຂອງ ບໍ່ໄດ້ຕ້ອນຮັບພະອົງ ຊາວບ້ານຊາວເມືອງ. ໜ້າແປກໃຈ ພີ່ນ້ອງ. ຍ່າງເຂົ້າບ້ານບໍ່ເຫັນໃຜຮັບຕ້ອນຮັບນີ້ກໍເປັນແນວໃດລະ? ເປີດປະຕູເຂົ້າບໍ່ມີໃຜຮັບ. ລູກກໍເສຍ ເມຍກໍຕາຍຈາກ ພີ່ນ້ອງ. ເປັນຈັ່ງຊັ້ນ. ແຕ່ຊີວິດຂອງເຮົາເປັນໃດ? ອົງພະເຢຊູຄຣິດນີ້ເສຍໃຈນຳເຮົານະ ທີ່ເຮົາບໍ່ຕ້ອນຮັບນະ. ເສຍໃຈເລີຍ ພີ່ນ້ອງ. ເໝືອນດັ່ງພີ່ນ້ອງຖືອາຫານເຂົ້າໄປໃນບ້ານນະ ຊື້ເອົາຂອງກິນມາແຕ່ບ້ານ ມາແຕ່ທຳລາທຳງານຫຍັງກໍແລ້ວແຕ່ ຊື້ອາຫານ ແມ່ນມະກອກ ແມ່ເກີ ວິຊອກວິຊາ ຫຼືອາຫານດີໆນີ້ ຫວັງວ່າຈະເຂົ້າບ້ານໄປ ລູກຈະແລ່ນມາຮັບນະ. ແຕ່ຖ້າເຂົ້າໄປແລ້ວນະ ບໍ່ມີໃຜນະ ໃນເຮືອນນະວ່າງເປົ່າໄປໝົດ ບໍ່ມີໃຜມາຮັບ ມາດີໃຈໃນອາຫານທີ່ເຮົາຖືມານະ. ເປັນແນວໃດແດ່? ຜູ້ທີ່ເສຍໃຈເດ ດີໃຈບໍ່? ສະແດງຄວາມເສຍໃຈນະ. ເສຍໃຈຫຍັງ? ບໍ່ແມ່ນວ່າເຂົາ ເພິ່ນບໍ່ໄດ້ກຽດ ເສຍໃຈໃນທ່ານທີ່ບໍ່ໄດ້ກິນນະ. ອັນນີ້ອົງພະເຢຊູຄຣິດເຂົ້າມາໃນໂລກ ນຳເອົາແສງສະຫວ່າງເຂົ້າມານີ້ ບໍ່ມີໃຜຮັບ ທ່ານບໍ່ໄດ້ຮັບ ກໍເສຍໃຈນະ. ຊີວິດຂອງເຮົາກໍຍັງຢູ່ໃນຄວາມມືດຢູ່. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ແຕ່ສ່ວນບັນດາຜູ້ທີ່ຕ້ອນຮັບພະອົງ ຄືຜູ້ທີ່ເຊື່ອໃນພະນາມຂອງພະອົງ. ພີ່ນ້ອງ ຄັນຖ້າວ່າຜູ້ທີ່ເຊື່ອເດ້ ໄດ້ຕ້ອນຮັບເອົາພະອົງ ພີ່ນ້ອງ. ຖ້າພີ່ນ້ອງບໍ່ເຊື່ອ ບໍ່ຕ້ອນຮັບເອົາພະເຢຊູຄຣິດວັນຍາມນີ້ນະ ຍາມພີ່ນ້ອງມ່ວນຊື່ນນະ ດີມົກດີໃຈ ໄດ້ຂອງຂວັນ ໄດ້ຫຍັງກໍແລ້ວແຕ່ ທ່ານເດີ ຢ່າລືມນະ ບໍ່ມີອີກວັນໜ້ານະ. ຫຼາຍຄົນຊິບອກວ່າຍາມເຈັບຍາມໄຂ້ ຍາມປ່ວຍ ຍາມໂຊ ຍາມຫຍັງ ຍາມອົກຫັກ ຍັງຕ້ອນຮັບເອົາພະເຢຊູຄຣິດ ຊິລໍຖ້າວັນນັ້ນຫວາ? ທ່ານບໍ່ຕ້ອນຮັບເອົາຕອນທີ່ທ່ານມີຄວາມມ່ວນຊື່ນເບີກບານ ສະໜຸກສະໜານໃນການສະເຫຼີມສະຫຼອງວັນຄ້າຍວັນເກີດຂອງພະເຢຊູຄຣິດນີ້ ທ່ານບໍ່ຢາກຮູ້ບໍ່? ເພາະວັນນີ້ແມ່ນໝາຍຄວາມວ່າແນວໃດນະ? ຄືທີ່ໄດ້ອ່ານມາໄດ້ສາມຂໍ້ມາແລ້ວນະພີ່ນ້ອງ. ອັນນີ້ຄືຄວາມໝາຍໃນວັນຄຣິສຕະມາດ ວັນຄ້າຍວັນເກີດຂອງພະເຢຊູຄຣິດ ນີ້ຄວາມໝາຍອັນແທ້ຈິງຂອງວັນນີ້ນະ. ເອເມນ. ທ່ານ ໃນຍາມນີ້ນະ ທ່ານມ່ວນ ທ່ານຊື່ນ ທ່ານມີຄວາມສຸກ ແຕ່ທ່ານລືມນະ ບໍ່ທັນໄດ້ຮັບເອົາພະເຢຊູຄຣິດນະ. ບໍ່ມີຄວາມໝາຍພີ່ນ້ອງ. ເທົ່ານັ້ນຈັ່ງວ່າ ທ່ານຈະລໍໃຫ້ວັນນັ້ນມາເຖິງ ວັນແຫ່ງຄວາມເຈັບປວດ ວັນແຫ່ງຄວາມເສຍໃຈ ວັນແຫ່ງຄວາມທຸກໂສກ. ແລະ ທ່ານຈຶ່ງຈະເອີ້ນຫາພະເຢຊູຄຣິດ ຕ້ອນຮັບເອົາພະເຢຊູຄຣິດໃນວັນນັ້ນ. ແຕ່ກໍດີຢູ່ພີ່ນ້ອງ ທ່ານບໍ່ທັນໄດ້ຂາດລົມຫາຍໃຈກໍດີຢູ່ ແຕ່ຂໍໃຫ້ຄວາມຊົມຊື່ນຍິນດີຂອງເຮົາ ທີ່ກຳລັງມີຢູ່ໃນທຸກວັນນີ້ ຕ້ອນຮັບເອົາສິ່ງດີໆເຂົ້າມາສູ່ຊີວິດ. ສະນັ້ນຊີວິດເຮົາຈະຈະເລີນຮຸ່ງເຮືອງຕະຫຼອດໄປນະ ຈະມີຊີວິດຈົນເຖິງວັນທີ່ເຮົາຈາກໂລກນີ້ໄປນະພີ່ນ້ອງ. ຢ່າໃຫ້ຄວາມເຈັບປວດ ຢ່າໃຫ້ຄວາມໂສກເສົ້າ ລະທົມງົມງາຍຫຍັງກໍແລ້ວແຕ່ ມາຕ້ອນເອົາເຮົາໄປຫາພະເຈົ້າ ແລະ ໃນຄວາມທຸກໂສກເຫຼົ່ານັ້ນ ເຮົາຕ້ອນຮັບເອົາພະເຢຊູຄຣິດ ແລະ ເຮົາກໍເດີນໄປຫາພະເຈົ້າ ໂດຍທີ່ນ້ຳຕາບໍ່ທັນໄດ້ແຫ້ງນະພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ແຕ່ວັນນີ້ທ່ານຊົມຊື່ນຍິນດີໃນທຸກສິ່ງ ໃນເຂົ້າປາອາຫານ ເຮືອນຊານບ້ານຢູ່ທີ່ພະເຈົ້າອວຍພອນໃຫ້. ທ່ານມາຮັບເອົາພະເຈົ້າ ເຊື່ອພະເຈົ້ານະ ສະເຫຼີມສະຫຼອງວັນຄ້າຍວັນເກີດຂອງອົງພະເຢຊູຄຣິດ ຄືການສະເຫຼີມສະຫຼອງວັນເກີດຂອງທ່ານ ໃນການທີ່ໄດ້ມາເຊື່ອພະເຈົ້າໃນວັນນີ້ນະ ແລະ ເປັນວັນຕະຫຼອດໄປ. ເອເມນ. ຂອບຄຸນ. ເໝືອນດັ່ງຜູ້ຂ້າໄດ້ປະກາດ ຜູ້ຂ້າໄດ້ເຂົ້າມາເຊື່ອພະເຈົ້າ ໄດ້ມາຕ້ອນຮັບເອົາພະເຈົ້າ ເຊື່ອພະເຢຊູຄຣິດ ນັບແຕ່ວັນທີ 13 ເດືອນດີເຊັມເບີ 1988 ພີ່ນ້ອງ 37 ປີຜ່ານມາ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ດີໃຈຈົນເຖິງວັນນີ້ນີ້ ຍັງມີວັນນີ້ມາປະກາດເລື່ອງຂອງພະເຢຊູຄຣິດ ເລື່ອງຄວາມເຊື່ອ. ເອເມນ. ຂອບຄຸນພະເຈົ້າ. ໃນສະໄໝນັ້ນນະເຊື່ອບໍ່? ບໍ່ທັນໄດ້ເຊື່ອພີ່ນ້ອງ. ໄດ້ຂອງຂວັນກໍເອເມນ ຂອບຄຸນພະເຈົ້າ ເພາະເປັນຄົນມາໃໝ່. ເຂົາເຈົ້າມາເບີກຂອງຂອກຂອງຂວັນໃຫ້ກໍເອເມນ ຂອບຄຸນພະເຈົ້າ. ດີໃຈນີ້ພີ່ນ້ອງ. ແຕ່ທາດແທ້ຂອງຄວາມຮັກຂອງພະເຈົ້າບໍ່ທັນຮູ້ຈັກ. ແຕ່ດີໃຈທີ່ເຂົ້າມາໃນແຜ່ນດິນຕອນນີ້ ໄດ້ເຂົ້າໄປໃນວິຫານ ໃນໂບດ ໄດ້ເຊື່ອພະເຢຊູຄຣິດ ໄດ້ຮູ້ຈັກອົງພະເຢຊູຄຣິດ ນັບແຕ່ວັນນັ້ນເປັນຕົ້ນມາເຖິງວັນນີ້. ພີ່ນ້ອງເດ້ ເອເມນ. ຂອບຄຸນ. ເປັນຫຍັງຈັ່ງວ່າຊັ້ນພີ່ນ້ອງ? ສະນັ້ນພະອົງກໍໄດ້ຊົງປະທານໃຫ້ເປັນສິດກາຍເປັນບຸດຂອງພະເຈົ້າ ພີ່ນ້ອງ. ສະນັ້ນຈັ່ງວ່າ ຖ້າຜູ້ໃດຕ້ອນຮັບເອົາພະເຢຊູຄຣິດນະ ພະອົງຈະກາຍໃຫ້ເປັນບຸດຂອງພະເຈົ້ານະພີ່ນ້ອງ. ດຽວເຮົາຍັງບໍ່ໄດ້ເປັນລູກຂອງພະເຈົ້ານະພີ່ນ້ອງ ແຕ່ເກີດຈາກພະເຈົ້ານະ ແຕ່ບໍ່ທັນໄດ້ເປັນບຸດທີ່ກັບໃຈມາຫາພໍ່ນະ. ພຽງແຕ່ເຫັນຊື່ໆ ແຕ່ບໍ່ທັນກັບໃຈນະ. ເຮົາຍັງຢູ່ນຳຜີນຳມານ ຢູ່ນຳສຳມະຜີ 108,000 ປະການພີ່ນ້ອງ ຈົນມາເຖິງວັນນີ້. ສະນັ້ນເມື່ອວັນນັ້ນ ຜູ້ຂ້າໄດ້ມາເຖິງທີ່ນີ້ ໄດ້ກັບໃຈເຂົ້າມາ ມາເຊື່ອພະເຈົ້າ ໄດ້ຮູ້ຈັກວ່າພະອົງຄືອົງພະຜູ້ເປັນເຈົ້າ ໄດ້ນຳເຂົ້າມາໃນແຜ່ນດິນຕອນນີ້. ເອເມນ. ດີໃຈທີ່ພະອົງຕ້ອນຮັບເອົາ ໄດ້ກາຍມາເປັນລູກຂອງພະເຈົ້າ ໄດ້ມາກາຍເປັນຜູ້ທີ່ຮູ້ຈັກພະເຈົ້າ ແລະ ປະກາດເລື່ອງຂອງພະເຈົ້າໃຫ້ທຸກຄົນຟັງໃນທຸກວັນນີ້. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ດັ່ງນັ້ນຈຶ່ງບໍ່ແມ່ນຄວາມປະສົງຂອງມະນຸດພີ່ນ້ອງ ບໍ່ແມ່ນ ຫຼື ຄວາມປະສົງຂອງມະນຸດ ຊຶ່ງບໍ່ໄດ້ເກີດຈາກເລືອດເນື້ອ ຫຼື ກາມ ຫຼື ຄວາມປະສົງຂອງມະນຸດ ແຕ່ເກີດຈາກພະເຈົ້າ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ນີ້ແຫຼະພີ່ນ້ອງ ພະເຢຊູຄຣິດເຂົ້າມາໃນໂລກນີ້ເປັນແສງສະຫວ່າງອັນແທ້ຈິງ ທີ່ບໍ່ໄດ້ເກີດຈາກເນື້ອກາມຫຍັງຕ່າງໆ ບໍ່ຈັກການຫຍັງເປັນສົມສູ່ຢູ່ນຳກັນຂອງມະນຸດ ແຕ່ພະອົງເກີດມາຈາກພະເຈົ້າພີ່ນ້ອງ. ສະນັ້ນ ລູກາບົດທີ 2 ຂໍ້ 1 ເຖິງຂໍ້ 21 ພີ່ນ້ອງ ໄປອ່ານເບິ່ງວ່າ ການມາບັງເກີດຂອງພະເຢຊູຄຣິດເປັນແນວໃດນະ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈັ່ງວ່າ ພະອົງໄດ້ເຂົ້າມາໃນໂລກນີ້ ຄືພະອົງຊົງນຳເອົາແສງສະຫວ່າງເຂົ້າມາ ເພື່ອໃຫ້ທຸກຄົນໄດ້ຮູ້ຈັກໂລກນີ້ມີພະເຈົ້າ ວ່າໂລກນີ້ບໍ່ແມ່ນໄດ້ສ້າງຂຶ້ນມາດ້ວຍອັນນັ້ນອັນນີ້ ໂດຍທີ່ບໍ່ມີຜູ້ສ້າງຈັ່ງຊີ້ ມັນເກີດຂຶ້ນມາແບບວ່າອະພິນິຫານຈັ່ງຊັ້ນຈັ່ງຊີ້ ວ່າມັນເປັນໂລກຂຶ້ນມາ ເຮົາເກີດຂຶ້ນມາ ເຮົາເກີດຂຶ້ນມາມີພະເຈົ້ານະ. ປະຖົມມະການບົດທີ 1 ຂຶ້ນມາພີ່ນ້ອງ. ພະເຈົ້າໄດ້ຊົງສ້າງໂລກນີ້ນະ ຂຶ້ນມານະ ບໍ່ແມ່ນຜູ້ໃດນະ. ສະນັ້ນຈຶ່ງວ່າພະເຢຊູເຂົ້າມາໃນໂລກນີ້ຄືແສງສະຫວ່າງອັນແທ້ຈິງ ເພື່ອຢາກໃຫ້ເຮົາຮູ້ຈັກວ່າໂລກນີ້ມີມະນຸດຢູ່ທຸກວັນນີ້ ກໍພະເຈົ້ານັ້ນແຫຼະໄດ້ສ້າງ. ແມ້ແຕ່ແຜ່ນດິນໂລກນີ້ ມະນຸດກໍພະເຈົ້າຊົງສ້າງ. ເອເມນ. ຂອບຄຸນພະເຈົ້າ ເພາະວ່າທຳມະນັ້ນແຫຼະເປັນແສງສະຫວ່າງ. ແຕ່ວ່າເຮົາກໍເຄີຍເຊື່ອສາສະໜາພຸດມາ ເພາະວ່າກໍໄດ້ຍິນເພິ່ນເວົ້າວ່າທຳມະເປັນແສງສະຫວ່າງສ່ອງໂລກ ເພິ່ນວ່າ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ເວົ້າຖືກແລ້ວນະ. ແຕ່ໂລກນີ້ບໍ່ຮູ້ຈັກທຳມະບາດນີ້. ເອເມນ. ຂອບຄຸນພະເຈົ້ານະ. ບົດທີ 1 ຂໍ້ທີ 1 ພະທຳໂຍຮັນ ພີ່ນ້ອງ. ສະນັ້ນຈຶ່ງວ່າອົງທຳມະຄືອົງພະເຢຊູຄຣິດ ຄືອົງພະເຢຊູຄຣິດຄືພະເຈົ້າ, ພະເຈົ້ານັ້ນແຫຼະຄືທຳມະ. ເອເມນ. ຂອບຄຸນ. ເມື່ອຕົ້ນເດີມນັ້ນ ພະທຳຊົງເປັນຢູ່ແລ້ວ, ພະທຳນັ້ນຊົງສະຖິດຢູ່ກັບພະເຈົ້າ, ພະທຳນັ້ນແຫຼະຊົງເປັນພະເຈົ້າ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ນີ້ແຫຼະ. ສະນັ້ນຈຶ່ງອົງພະເຢຊູຄຣິດຈຶ່ງເຂົ້າມາໃນໂລກ ເປັນແສງສະຫວ່າງ ເຮັດໃຫ້ເຮົາໄດ້ຮູ້ຈັກພະເຈົ້າ. ເອເມນ. ຜູ້ອື່ນບໍ່ມີ ພີ່ນ້ອງ. ອາດຕະມາເປັນຜູ້ມີລິດ ມີເດດ ມີອຳນາດ ທີ່ນຳທ່ານໄປເຖິງທີ່ລອດທີ່ພົ້ນ. ເອເມນ. ແຕ່ຢ່າລືມນະ ທຳມະນັ້ນຄືພະເຈົ້າ. ບໍ່ມີໃຜເປັນເຈົ້າຂອງທຳມະນະ. ທຳມະເປັນເຈົ້າຂອງເຮົານະ, ເປັນເຈົ້າຂອງມະນຸດທັງໂລກນະ. ເມື່ອໂລກນີ້ບໍ່ຮູ້ຈັກກັບພະເຈົ້າ, ບໍ່ຈັກທຳມະ, ພະເຈົ້າຈຶ່ງໃຫ້ອົງພະເຢຊູຄຣິດສະເດັດເຂົ້າມາໃນໂລກນີ້ ເພື່ອທຸກຄົນທີ່ເຊື່ອຈະໄດ້ກາຍເປັນບຸດຂອງພະເຈົ້າ, ເປັນລູກຂອງພະເຈົ້າ. ເອເມນ. ເຮົາຈະພົ້ນຈາກນະລົກເບືອງໄຟ ກໍຕໍ່ເມື່ອວ່າເຮົາຮູ້ຈັກກັບພະເຈົ້າ. ເຮົາຈະບໍ່ໄດ້ເດີນໄປສູ່ໃນທາງຄວາມມືດ ກໍເມື່ອເຮົາຮັບເອົາແສງສະຫວ່າງເຂົ້າມາໃນເຮົານະ. ເອເມນ. ຂອບຄຸນພີ່ນ້ອງນະ. ຜູ້ໃດນີ້ຍັງບໍ່ທັນໄດ້ຮັບເອົາແສງສະຫວ່າງ ຍັງບໍ່ໄດ້ເຫັນແມ່ນບໍ່? ພະທຳນັ້ນໄດ້ຊົງມາເກີດເປັນມະນຸດ ພີ່ນ້ອງ. ທ່ານໃນຂໍ້ທີ 14 ພີ່ນ້ອງ, ພະທຳນັ້ນບັງເກີດມາເປັນຄວາມ ພະທຳໄດ້ຊົງບັງເກີດເປັນມະນຸດ ແລະ ຊົງອາໄສຢູ່ທ່າມກາງເຮົາທັງຫຼາຍ ບໍລິບູນດ້ວຍພະຄຸນ ແລະ ຄວາມຈິງ. ເຮົາທັງຫຼາຍໄດ້ເຫັນສະຫງ່າລາສີຂອງພະອົງ ຄືສະຫງ່າລາສີອັນສົມກັບພະບຸດອົງດຽວຂອງພະບິດາ. ເອເມນ. ຂອບຄຸນພະເຈົ້າ. ນີ້ອົງພະເຢຊູຄຣິດເປັນທຳມະ ພີ່ນ້ອງ, ເປັນແສງສະຫວ່າງທີ່ເຂົ້າມາໃນໂລກນີ້ນະ. ທ່ານໄດ້ຮູ້ຈັກຢູ່ບໍ່? ຖ້າຍັງບໍ່ຮູ້ຈັກນະ, ແຕ່ມື້ນີ້ນະ ບໍ່ຕ້ອງລໍຖ້າວັນທີ 25 ດອກ ພີ່ນ້ອງ. ຕ້ອງໃຫ້ອົງພະເຢຊູຄຣິດມາບັງເກີດໃນທ່ານ, ເກີດນຳລູກ, ເກີດນຳຫຼານ, ເກີດນຳພໍ່ນຳແມ່, ເກີດນຳປູ່ຍ່າຕາຍາຍຂອງທ່ານ. ນັບແຕ່ມື້ນີ້ພາກັນເຊື່ອພະເຈົ້າ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະຈັ່ງວ່າ ພະທຳໄດ້ບັງເກີດເປັນມະນຸດ ຄືວ່າບັງເກີດເປັນພະເຢຊູຄຣິດ. ເຮົາຊິວ່າບັງເກີດແລ້ວ ບັງເກີດແລ້ວ ຮ້ອງເພງທຶກຢູ່ໃນໂບດກໍໄດ້, ແຕ່ມັນເປັນແນວໃດລະ? ເລີກວັນຄຣິສມາດ ເລີກການກິນການຢາກ ອຶກກະທຶກລູກນ້ອງນັ້ນ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ການສະເຫຼີມສະຫຼອງຫຍັງກໍຕາມ ພີ່ນ້ອງ ທີ່ເຮົາບໍ່ໄດ້ເຊື່ອພະເຈົ້າ, ບໍ່ໄດ້ເຊື່ອ, ບໍ່ໄດ້ມີຄວາມຈິງ, ບໍ່ຮູ້ຈັກແສງສະຫວ່າງສະເຫຼີມຂຶ້ນໄປຊື່ໆ. ເອຊາຍາບອກໄວ້ໃນບົດທີ 1 ຂໍ້ 14 ເຮົາເບື່ອການສະເຫຼີມສະຫຼອງຂອງເຈົ້ານະ. ເອເມນ. ເຮົາບໍ່ເຂົ້າໃຈນະ, ເຮັດເປັນຊື່ໆເລີຍ. ສະນັ້ນຈຶ່ງວ່າ ມື້ນີ້ນະ ທ່ານຈະສະເຫຼີມສະຫຼອງວັນຄ້າຍວັນເກີດຂອງພະເຢຊູຄຣິດ, ນັບແຕ່ຫຼາຍໂບດກໍສະເຫຼີມສະຫຼອງກິນດື່ມກັນມື້ນີ້ ໃນໂບດໃນເສີດກໍດີ. ແຕ່ເຮົາບໍ່ໄດ້ຮັບເອົາພະເຈົ້ານະ ພີ່ນ້ອງ. ສະນັ້ນເຈົ້າຮັບເອົາອົງພະເຢຊູຄຣິດ, ພະເຢຊູຄຣິດນັ້ນແຫຼະເປັນແສງສະຫວ່າງອັນແທ້ຈິງທີ່ມາຈາກພະເຈົ້າ. ເອເມນ. ຂອບຄຸນພະເຈົ້າ. ບໍ່ແມ່ນດອກໄຟ ບໍ່ແມ່ນແສງທຽນ ບໍ່ແມ່ນຫຍັງກໍແລ້ວແຕ່ ແຕ່ອົງພະເຢຊູຄຣິດ. ວັນນີ້ເປັນໂອກາດທີ່ສຳຄັນ ເປັນລະດູການທີ່ສຳຄັນ ເພິ່ນວ່າ ຄືວັນສະເຫຼີມສະຫຼອງວັນຄ້າຍວັນເກີດຂອງພະເຢຊູຄຣິດ. ເອເມນ. ຂອບຄຸນພະເຈົ້າ. ສະນັ້ນມື້ນີ້ເປັນວັນສຳຄັນ ທີ່ວັນຈະຕ້ອງຕ້ອນຮັບເອົາແສງສະຫວ່າງມາຈາກພະເຈົ້າ ມາຢູ່ໃນເຮົາ ພີ່ນ້ອງ ໃຫ້ມາເກີດຢູ່ໃນເຮົາ ເພາະວ່າທຸກສິ່ງຢ່າລໍຖ້າ ເພາະວ່າອົງພະເຢຊູຄຣິດ ອົງພະເຢຊູຄຣິດໄດ້ມາບັງເກີດແລ້ວ. ເອເມນ. ພະຜູ້ໂຜດໃຫ້ພົ້ນໄດ້ມາບັງເກີດແລ້ວ. ແສງສະຫວ່າງສູ່ແດນອະມະຕະໄດ້ມາບັງເກີດແລ້ວ. ເຫັນໄໝ? ເວລາທີ່ທ່ານເຫຼືອຢູ່ໃນທຸກວັນນີ້ນະ ເຮົາບໍ່ເຫຼືອເວລາເທົ່າໃດນະ ໃຜບໍ່ຮູ້ຈັກນະ. ສະນັ້ນຕ້ອງໃຊ້ເວລານີ້ນະ ຈັດການກັບຊີວິດຂອງພວກເຮົາ ຄືຮັບເອົາອົງພະເຢຊູຄຣິດມາເປັນພະຜູ້ໂຜດໃຫ້ພົ້ນ ແລະ ເປັນແສງສະຫວ່າງເຍືອງທາງເຮົາໄປສູ່ ຕາມບົນເສັ້ນທາງໄປສູ່ແຜ່ນດິນອະມະຕະຂອງພະເຈົ້າ ຄືແຜ່ນດິນສະຫວັນ. ສະນັ້ນນັບແຕ່ມື້ນີ້ນະ ທ່ານຊິຢູ່ໃສບ່ອນໃດກໍແລ້ວແຕ່ ຢູ່ຫົວໄຮ່ປາຍນາ ຢູ່ນຳບ້ານນຳເຮືອນ ບ່ອນທຳລາທຳງານຫຍັງກໍແລ້ວແຕ່ ທ່ານຢູ່ໃນໂບດໃນເຊີດທີ່ກຳລັງນັ່ງກິນເຂົ້າກິນປາກັນຢູ່ທຸກວັນນີ້ ຖ້າມີໂອກາດ ຕັດສິນໃຈເຊື່ອພະເຢຊູຄຣິດ ຮັບເອົາແສງສະຫວ່າງອັນແທ້ຈິງ ມາເປັນສິ່ງທີ່ເຍືອງທາງຂອງທ່ານ. ເອເມນ. ຂອບຄຸນພະເຈົ້າ. ບໍ່ມີໃຜຮັກທ່ານດອກ ໃນໂລກມະນຸດນີ້ນະ. ຫຼາຍເທື່ອທ່ານຢູ່ໃນໂບດ ທ່ານກໍປະຕິເສດພະເຢຊູຄຣິດ. ເອເມນ. ຂອບຄຸນພະເຈົ້າ. ພຽງແຕ່ຊີວິດຊົ່ວຄາວທີ່ມາຢູ່ໃນທີ່ນີ້ ທ່ານລືມວ່າແສງສະຫວ່າງຂອງພະເຈົ້າ ທີ່ນຳມາໃຫ້ມາບັງເກີດໃນວັນນີ້ນະ ກໍຄືອົງພະເຢຊູຄຣິດ. ທ່ານເກີດໄດ້ທຸກວັນໃນທ່ານ. ທ່ານຈະຮັບເອົາບໍ່? ນາງມາຣິອາບໍ່ຮູ້ຈັກອົງພະເຈົ້າ, ບໍ່ຮູ້ຈັກພະເຢຊູຄຣິດ, ແຕ່ພະອົງໄດ້ມາບັງເກີດກັບນາງ. ທ່ານຈະ ນີ້ຄືກັນ, ແສງສະຫວ່າງທ່ານຈະບໍ່ເຄີຍຮູ້ຈັກ, ແຕ່ມາບັງເກີດແລ້ວດຽວນີ້ ທ່ານຈະຮັບບໍ່? ນີ້ຄືແສງສະຫວ່າງອັນແທ້ຈິງ ພີ່ນ້ອງ. ຂອບຄຸນພະເຈົ້າສຳລັບວັນນີ້ນະ. ຢ່າລໍຖ້າ ພີ່ນ້ອງ. ບາງຄົນວ່າ ໂອ້ ຮອດວັນຄຣິສຕະມາດ ຈັ່ງຊິຮັບພະເຈົ້າ. ຢ່າລືມນະ ອອກຈາກໂບດໄປມື້ນີ້ນະ ບໍ່ມີມື້ອື່ນນະ. ທ່ານຈະໄປບໍ່ທັນເຖິງວັນນັ້ນນະ ທ່ານໄດ້ໄປຫາພະເຈົ້າໄດ້ເຮັດແນວໃດນະ? ສະນັ້ນຈັ່ງວັນນີ້ນະ ເປັນວັນດີທີ່ສຸດນະ. ຂໍໃຫ້ພີ່ນ້ອງຮັບເອົາພະເຈົ້າ ເຊື່ອພະເຈົ້າ. ຂອບຄຸນພະເຈົ້າສຳລັບທຸກສິ່ງໃນຊີວິດຂອງເຮົາຜ່ານມາ. ຖ້າບໍ່ມີວັນນັ້ນນະ ຄວາມທຸກຍາກລຳບາກບໍ່ບັງຄັບເຮົາ, ເຮົາກໍບໍ່ໄດ້ມາເຖິງທີ່ນີ້, ບໍ່ໄດ້ຮູ້ຈັກພະເຢຊູຄຣິດ. ແຕ່ວັນນີ້ຂອບຄຸນພະເຈົ້າ ຮັບເອົາແສງສະຫວ່າງ ຕ້ອນຮັບເອົາພະອົງໃຫ້ມາບັງເກີດໃນທ່ານວັນນີ້. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ ສັນລະເສີນພະເຈົ້າ. ຂອບຄຸນອົງພະເຢຊູຄຣິດຜູ້ຊົງພະຊົນຢູ່ ເປັນພະເຈົ້າເໜືອພະເຈົ້າໃນຈັກກະວານໃນໂລກນີ້ ຄືພະເຈົ້າ ຄືທຳມະທີ່ມາຈາກພະເຈົ້າ, ແສງສະຫວ່າງອັນແທ້ຈິງກໍຄືພະອົງ ທີ່ໄດ້ມາບັງເກີດແລ້ວຂອງເຈົ້າ. ຂອບຄຸນສຳລັບທຸກຢ່າງທີ່ພະອົງຊົງໃຫ້ໝູ່ຂ້ານ້ອຍ ໄດ້ມີຢູ່ມີກິນ, ມີອາຫານການກິນ, ມີເຂົ້າປາອາຫານຫຼາຍຢ່າງ. ຂອບຄຸນໃນພະນາມພະເຢຊູຄຣິດເຈົ້າ. ເອເມນ. ເອເມນ.